PancakeSwap ນີ້ກໍຖືວ່າເປັນແພລດຟອມໜຶ່ງທີ່ວ່າໃຊ້ໃນການຊື້ຂາຍ Cryptocurrency ຫຼືວ່າລົງທຶນ Cryptocurrency ຊຶ່ງສ້າງຕັ້ງແຕ່ປີ 2020. ສຳລັບເຊນທີ່ໃຊ້ໃນການໂອນຫຼຽນຕ່າງໆ ທຸລະກຳຫຼຽນຕ່າງໆ ແມ່ນຈະໃຊ້ເຊນດຽວກັບ Binance ຫຼືວ່າ BSC BNB Smart Chain BEP20 ນັ້ນເອງ. ແນ່ນອນ ເຊນນີ້ຈະເປັນເຊນທີ່ວ່າໂອນໄວ ມີຄ່າທຳນຽມທີ່ຕ່ຳ ສາມາດໂອນໄປໄດ້ທຸກໆແພລດຟອມ ຖືວ່າເປັນບລັອກເຊນມາດຕະຖານເລີຍເນາະ BEP20. ຈຸດສຳຄັນ PancakeSwap ນີ້ກໍຍັງສາມາດໃຊ້ໃນການລົງທຶນກ່ຽວກັບ NFT ລົງທຶນຫຼຽນຕ່າງໆ ແລະ DeFi ການໂອນເງິນແບບບໍ່ມີຕົວກາງ. ສຳລັບແພລດຟອມຂອງມັນຈະເປັນແນວໃດ ເຮົາຈະເຂົ້າໄປເບິ່ງລາຍລະອຽດຂອງແຕ່ລະມຸມ ແຕ່ລະຟັງຊັນກັນ ລອງໄປເບິ່ງນຳກັນເລີຍ. ເຮົາສາມາດເສີດເຂົ້າໃນ Google ໄດ້ເລີຍ PancakeSwap ເສີດເຂົ້າມາແລ້ວກໍຈະເຫັນໜ້າຂອງເວັບໄຊນະ ຄລິກເຂົ້າໄປເລີຍ. ອັນນີ້ຈະເປັນໜ້າຕ່າງ ຫຼືວ່າເປັນແພລດຟອມ ເປັນເຮົາເຊື່ອມຕໍ່ກັບບັນຊີເນາະ. ໃຜຢາກຈະຊື້ຂາຍໃນຕົວນີ້ກໍສາມາດ connect ເຂົ້າເຊື່ອມຕໍ່ກັບບັນຊີກະເປົາຂອງເຮົາໄດ້ເລີຍ. ບ່ອນນີ້ຈະເປັນບ່ອນ swap ຫຼຽນ ກໍຄືເຮົາສາມາດປ່ຽນຈາກຫຼຽນຢູ່ເທິງນີ້ມາເປັນຫຼຽນຢູ່ລຸ່ມນີ້ໄດ້ເລີຍ. ຄລິກເຂົ້າໄປນີ້ ເຮົາຈະເລືອກຫຼຽນ ແຕ່ເຮົາມີຫຼຽນໃດກໍໄດ້ເນາະ ຢູ່ໃນໂລກຫຼຽນຄຣິບໂຕນີ້ ມີທຸກໆຫຼຽນເດ້ເນາະ ທຸກໆຫຼຽນ ເປັນຫຼາຍຮ້ອຍຫຼາຍລ້ານຫຼຽນພຸ້ນລະ. ສາມາດເລືອກເລີຍ ບໍ່ວ່າຈະເປັນ USDT BNB BTC ຫຍັງ ທຸກໆຫຼຽນຢູ່ນີ້ເນາະ ສາມາດເລືອກໄດ້ເລີຍ. ແລ້ວເຮົາຈະມາໃຫ້ມັນເປັນຫຼຽນອີ່ຫຍັງ ຫຼຽນຫຍັງກໍໄດ້ເນາະ ເຮົາຈະຂາຍເປັນຫຼຽນຫຍັງກໍໄດ້ USDT BNB USDC BTC ສາມາດປ່ຽນມາໄດ້ທຸກຫຼຽນເນາະ. ເບິ່ງເຊນຂອງມັນຈະເປັນ BNB ອັນນີ້ແຫຼະ ເບິ່ງເລີຍ ເປັນໂລໂກ້ຂອງ Binance ເນາະ ໂລໂກ້ຂອງ Binance ຂຶ້ນທຸກໆອັນເລີຍ. ຄ່າທຳນຽມກໍຈະເປັນໃຊ້ຫຼຽນຂອງ BNB ນີ້ແຫຼະ ຖ້າວ່າເປັນໂລໂກ້ຂຶ້ນນີ້ເນາະ. ເຮົາເບິ່ງທາງລຸ່ມເປັນລາຍລະອຽດເງື່ອນໄຂຫຍັງຕ່າງໆ ສາມາດເຂົ້າໄປເບິ່ງໄດ້ເນາະ ສາມາດເຂົ້າໄປສຶກສາເບິ່ງໄດ້. ຖ້າເຮົາຊິໃຊ້ ເຮົາກໍສາມາດເຂົ້າສຶກສາເບິ່ງໄດ້ ມີການ stake swap ຫຼຽນອີ່ຫຍັງຕ່າງໆ ອາດຈະເປັນ volume ຂອງຫຼຽນອີ່ຫຍັງຕ່າງໆ ຂຶ້ນມາຢູ່ນີ້ໃຫ້ເບິ່ງເລີຍເນາະ. ອັນນີ້ກໍຈະເປັນໜ້າຕ່າງຂອງ PancakeSwap ລະ ສາມາດໄປນຳໃຊ້ ສາມາດເຂົ້າໄປສຶກສາເບິ່ງໄດ້ເນາະ ຖ້າໃຜສົນໃຈ. ມັນກໍມີຫຼາຍໆແພລດຟອມໃຫ້ນຳໃຊ້ ເຮົາສາມາດເລືອກນຳໃຊ້ຕາມຄວາມມັກ ຄວາມສະດວກຂອງເຮົາເລີຍເນາະ. ການລົງທຶນມີຄວາມສ່ຽງ ຕ້ອງສຶກສາໃຫ້ດີກ່ອນລົງທຶນເນາະ.